ວັນທີ 13 ສິງຫາ 2019 ນີ້ ຢູ່ທີ່ຫ້ອງປະຊຸມຫ້ອງການກະສິກຳປ່າໄມ້ເມືອງເງິນ ແຂວງໄຊຍະບູລີ ໄດ້ເປີດກອງປະຊຸມຄົ້ນຄວ້າປຶກສາຫາລືການເຝົ້າລະວັງການຕ້ານ ແລະ ສະກັດກັ້ນພະຍາດອະຫິວາໝູ ພາຍໃຕ້ການເປັນປະທານຂອງທ່ານ ທອງສຸກ ຈັນປະເສີດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ. ເຂົ້າຮ່ວມເປັນກຽດມີທ່ານ ບຸນສົດ ອິນທະປັນຍາ ຮອງເຈົ້າເມືອງ, ມີຫົວໜ້າຫ້ອງການທີ່ກ່ຽວຂ້ອງ, ກຸ່ມລ້ຽງໝູ, ນັກທຸລະກິດຜູ້ປະກອບການຄ້າສັດ ແລະ ກຸ່ມສະໜອງຊີ້ນປ້ອນຕະຫຼາດເຂົ້າຮ່ວມ. ທ່ານ ທອງສຸກ ຈັນປະເສີດ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ຂຶ້ນເຜີຍແຜ່ແຈ້ງການຂອງກະຊວງກະສິກຳ ແລະ ປ່າໄມ້ ກ່ຽວກັບການສະກັດກັ້ນນຳເຂົ້າໝູ, ຜະລິດຕະພັນໝູທຸກຊະນິດ, ລວມທັງຜະລິດຕະພັນທີ່ປຸງແຕ່ງເບື້ອງຕົ້ນຈາກປະເທດຈີນ, ຫວຽດນາມ ເຂົ້າສູ່ປະເທດເຮົາ ເພື່ອຕ້ານ ແລະ ສະກັດກັ້ນພະຍາດອະຫິວາໝູ ແລະ ແຈ້ງການຂອງທ່ານເຈົ້າແຂວງໄຊຍະບູລີ ເລື່ອງການເພີ່ມທະວີຄວາມຮັບຜິດຊອບໃນການກະກຽມຕ້ານໄພແຫ້ງແລ້ງ, ຕ້ານໄພນ້ຳຖ້ວມ, ການປ້ອງກັນກຳຈັດບົ້ງຝູງສາລີ ແລະ ຕິດຕາມເຝົ້າລະວັງການປ້ອງກັນພະຍາດອະຫິວາໝູ. ໂອກາດດັ່ງກ່າວ, ທ່ານ ບຸນສົດ ອິນທະປັນຍາ ຮອງເຈົ້າເມືອງເມືອງເງິນ ຍັງໄດ້ເນັ້ນໜັກພາກສ່ວນທີ່ກ່ຽວຂ້ອງ, ນັກທຸລະກິດ, ຜູ້ປະກອບການ ໃຫ້ມີສະຕິເຝົ້າລະວັງຕ້ານພະຍາດອະຫິວາໝູຢ່າງໃກ້ຊິດ, ຕິດຕາມການເຄື່ອນຍ້າຍສັດເຂົ້າອອກເມືອງຢ່າງເຄັ່ງຄັດ, ພ້ອມທັງຕິດຕາມກວດກາທຸກໆຄັ້ງໃນການນຳເອົາສັດເຂົ້າເຕົາຂ້າ ແລະ ສະໜອງຊີ້ນປ້ອນຕະຫຼາດພາຍໃນເມືອງ ເພື່ອຮັບປະກັນໃຫ້ຜູ້ບໍລິໂພກມີຄວາມປອດໄພ.